ສະບາຍດີພີ່ນ້ອງທັງຫຼາຍ, ມື້ນີ້ກໍຊິໄດ້ມາກິນກ້ອຍປາຊິວໃຫ້ເບິ່ງເນາະ. ເຮົາກໍຊິໄດ້ແຕ່ງ ກຳລັງເຮັດປາຊິວມາກ້ອຍ ມາລອຍນ້ຳກ້ອຍເນາະ, ເພາະວ່າຍາມປາຊິວມາໃໝ່ກໍຊິໄດ້ກິນນະ. ຈັກໜ້ອຍກໍຂໍໄປກິນວ່າສະບາຍດີພີ່ນ້ອງເຂົ້າມາຊົມຫຼາຍໆທຸກທ່ານເນາະ, ເທື່ອໄດ້ເຫັນຄລິບນີ້ແລ້ວຈະກິນປາໃຫ້ເບິ່ງ. ສະບາຍດີພີ່ນ້ອງ, ນີ້ຊິໄດ້ມາກິນພັນປາຊິວ ເຮັດປາຊິວລອຍນ້ຳ ເອົາມາແຕ່ນັ້ນ. ນີ້ມີຜັກອີເລີດ ໝາກເຂືອ ແລ້ວກະຜັກກາດນາ ມີຍອດໝາກກອກມາຫໍ່ກິນ. ບາດນີ້ຊິກິນ ເຊີນລົງເບິ່ງມືກິນຄືກ່ອນ. ນີ້ກໍຕ້ອງຮຸບ ເອົາມືຮຸບຈົບ ອັນນີ້ ມັນກໍລົງ ເອົານ້ຳ ໃສ່ນ້ຳ. ເບິ່ງເດີ ເຈົ້າເຕັມຖ້ວຍເນາະ ເຈົ້າ. ແຊບໆໆ ພັນ ໃບມະກອກ ຜັກກາດ ໃສ່ ໂອເຄ ນ້ຳແຈ່ວ ນ້ຳແຈ່ວຍຸບລົງ. ແຊບ. ຝົນຕົກແຮງວັນນີ້ ເພິ່ນລູກໄດ້ມາໃຫ້ຢູ່ທາງນາເນາະ ເອົາມາໃຫ້ຕອນເພິ່ນ. ໃບເລີດ ຜັກກາດໃຫ້ພ້ອມ. ນ້ຳຫວດລົງ. ແມ່ຄ້າງບໍ່ເປັນຫົວ ປາກແຕກເປັນຫົວ ເວລາກິນ. ແຈ່ວ ໂດດຈັກກະ. ແຊບ. ມາເດີພີ່ນ້ອງເດີ ມາກິນນຳ ປາຊິວລອຍນ້ຳ ເຮັດແບບລອຍນ້ຳກິນ. ຕ້ອງທຸບ ຕ້ອງຫໍ່ ໃສ່ນັ້ນ ແຈ່ວຕຶບລົງ. ແຊບ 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 ແຊບນົວ. ຂໍອະນຸຍາດເພິ່ນບໍ່ກິນດິບເນາະ ມັນຢາກຕາມທີ່ຕ້ອງກິນ. ຄິດວ່າຢູ່ແລ້ວແຕ່ ໃຫ້ມັນແຂ່ງກິນ ພ້ອມເຕັ້ນກຸ້ນໆ ພຸ້ນ ຄັກແທ້ ເຕັ້ນດົງໆ ອັນນີ້ມັນກໍຈະ ນັ້ນແຫຼະ ຕາຍລະ ເອົາເຂົ້າມາກິນ. ອີກ ສົດອີກ ຍັນລົງອີກ. ທຳເລີຍມັນນ້ອຍເນາະ ຫົວ ສັບປາກຄົນງ່າຍ. ການປະກອບ ເຂົ້າ ອັນນີ້ກໍ ແຈ່ວຫວດລົງ. ມັນຫໍ່ບໍ່ຫຸ້ມ ມັນຢາດ. ຢູ່ກຳລັງເຮືອນ ເຂົາມາໃຫ້ແຕ່ນາ. ຊິວ ເຕັມຊາມ ເຕັມຖ້ວຍນີ້ໝົດຈະເບິດແລ້ວ. ອາກາດ ອາກາດດັງເດີນເນາະ. ຄັບ. ໄປພີ່ນ້ອງ ຈະເອົາໄປກິນຢູ່ນາ. ກິນວານນີ້ແຕ່ໜ້ອຍຢູ່ຮ້ານເຂົາເນາະ ປາບໍ່ຫຼາຍ. ມັນໄດ້ຫຼາຍກໍເລີຍເຮັດແບບນີ້ເບິ່ງ. ເພື່ອກິນບໍ່ຫຼາຍ ຢາກ ຢາກ. ເກືອ ແຊບ. ໃຫ້ເພິ່ນກິນກ້ອຍປາຊິວອີ່ມກ່ອນ. ຂ້ອຍກິນ ກິນງານໄປແລ້ວ. ໂອ້ ຂໍໂທດ ຂໍໂທດ ມັນບໍ່ດີແລ້ວ. ມັນເຫື່ອອອກ ມັນອອກເນາະ ເຫື່ອ ເຫື່ອອອກລະ. ຈ້ຳເຂົ້າ ຈ້ຳເຂົ້າຊິເບິດແຫຼະ. ແລ້ວກໍຂໍວ່າ ຖ້າໃຜໄດ້ເຫັນຄລິບນີ້ ໃຫ້ກົດໄລກົດແຊໃຫ້ແດ່ເນາະ. ອັນສະບາຍດີ ຕໍ່ໜ້າຈັ່ງເບິ່ງກັນອີກເນາະ. ອັນນີ້ຄລິບນີ້ກໍຈົບສ່ຳນີ້ແລ້ວ ກໍເບິ່ງສະບາຍດີ.